ປະມານໂລກວ່າບໍ່ 2 ໂລ 2 ໂລປະມານ. ໂອ້ ມື້ນີ້ພາໄປພໍ້ອີກຄືເກົ່າ ເລາະໜ້າເຂື່ອນ ມື້ນີ້ເລາະເຂື່ອນ ມາເຫັດເຜາະ ມາຫາເຫັດເຜາະພີ່ນ້ອງ ມື້ນີ້ມາເຫັດເຜາະ. ໂອ້ ເປັນຫຍັງຄືວ່າເຈັບຕາ ມັນຮູ້ສຶກເດ້. ມາສອງຄົນເດ້. ສະບາຍດີ ເຮໂລ. ໂອ້ ສະບາຍດີ ສະບາຍດີ ສະບາຍດີ. ມື້ນີ້ ມ້ຽນເຄື່ອງກ່ອນ ຂີ່ເຮືອມານີ້ເດ້ ເຮືອ ໄດ້ແລ້ວ. ເອົາ ພາຍກະທົງນີ້ ໄປຫາເຫັດເຜາະນຳກັນເດີ ວ່າຊິໂຊກຊິໝານນຳກັນ. ໄປນີ້ ອຸປະກອນມີມີດ ຫາເຫັດເຜາະກ່ອນ. ພຸ້ນ ເຫັດເຜາະເຫັດເຜິ້ງກໍມີຫຼາຍເດີ. ກໍບໍ່ໄດ້ຫຍຸ້ງບໍ່ໄດ້ຍາກພີ່ນ້ອງ ການຫາເຫັດ. ເອົ້າ ກະປອມ ຫາທາງນີ້ກ່ອນເວີຍ. ຫາເລີຍ ທາງນີ້ເວີຍ. ເຂົາເຄຍໂລດ ເຂົາເຄຍໝົດເລີຍ. ໄປຫາໝ່ອງເຮົາຫາມື້ນັ້ນ ເພາະວ່າ ມາແຕ່ບ້ານປະມານຢູ່ 10 ໄດ້ບໍ່ 10 ຫຼັກ ບໍ່ເຖິງ ບໍ່ເຖິງ ປະມານ 6-8 ຫຼັກ. ນີ້ໆໆໆ ນີ້ເດ້ ນີ້ພີ່ນ້ອງ. ໂອ້ ໂອ້ ມັນເປັນປະເພດນີ້ ເຫັດເຜາະພີ່ນ້ອງ ເຫັນບໍ່? ແນ່ ໂຊກໝານເດີພີ່ນ້ອງ ເຫັນ ກຳລັງອ່ອນໆເລີຍ ອ່ອນໆ ປະໃຫ້ມັນແກ່ບໍ່? ໂອ້ ບ່າວວົງເອົາປະໃຫ້ແກ່ກ່ອນ. ເດ້ ປະເພດນີ້ ອ່ອນໆ ນີ້ ອ່ອນໆ ແກ້ມເຈົ້າອ່ອນໆ ກໍຍັງໂຊກໝານໃຫ້ບ່າວໂມກອີກຄືເກົ່າພີ່ນ້ອງ. ເຫັນບໍ່? ໃຫ້ມັນໄດ້ເຕັມກະເປົາເລີຍເນາະ ເຕັມກະເປົານີ້ໂອເຄເລີຍ. ມາມື້ນີ້ສອງຄົນເຫັນບໍ່? ເຄຍມັນເປັນປະເພດນີ້ແຫຼະ ເຄຍອອກມາມັນເປັນສີຂາວ ນີ້ປະມານນີ້. ໂຄລແລກຄືໄຂ່ຫຳເນາະ ໄຂ່ຫຳ. ແຮ ຄັນບໍ່ເຄຍຄັກບໍ່ເຫັນເດ້ບ່າວວົງເອີຍ. ມັນຢູ່ລຸ່ມນັ້ນພຸ້ນ ເຫັນບໍ່? ນີ້ ເຮ ບໍ່ຕ້ອງໃຊ້ເວລາໄປໄກເນາະ ຫາແຖວນີ້ກໍພໍໄດ້ຢູ່ໄດ້ກິນ ຊີວິດເຂດຊົນນະບົດບ້ານນອກບ້ານນາເຮົາ. ຕໍ່ໜ້າເຂື່ອນພີ່ນ້ອງ ຕໍ່ໜ້າເຂື່ອນ ນີ້ຫຼັງບ່ອນເຂື່ອນ. ໂອ້ ໜ້າເສຍດາຍຖືກະທົງແຕ່ດຽວ. ເສຍດາຍເນາະ ເຮົາມາບໍ່ທັນໝູ່ເວີຍ. ເພາະວ່າແລ້ວມາມື້ວານມື້ຊືນນີ້ພໍດີເລີຍ. ໂອ້ຍ ບໍ່ໝົດດອກ ບໍ່ໝົດດອກ. ເອົາ ຜູ້ຫາກ່ອນໄດ້ກ່ອນ. ເອົາ ຫານຳຫຼັງ ຊິໄດ້ນຳຫຼັງ. ບໍ່ແມ່ນຕິຮອຍງົວຮອຍຄວາຍບໍ່? ຫຼືຮອຍຕີນຄວາຍ? ເຫັນບໍ່ຢູ່ຫັ້ນ? ເຫັດ ຫາເກັບ ເກັບເທື່ອລະເລັກເທື່ອລະນ້ອຍ ຂູດເອົາ. ມື້ນີ້ກໍຕັ້ງໃຈວ່າຊິມາຫາເຫັດເຜາະ ແລ້ວກໍວ່າຊິມາຊິດເບັດນະ ສອງລະບົບມາມື້ນີ້. ເພື່ອຊິໂຊກຊິໝານເອົາຕົວໃດໄປທາງເຫັດເຜາະກ່ອນ. ຕອນແລງວ່າຊິລົງ ເພິ່ນບໍ່ເຄຍຄັກໆນີ້ ບໍ່ ພີ້ ພີ້ ຈະເບິ່ງພີ້ ເຫັດເຜາະດຳ. ໂອ້ ແກ່ນດຳເດີ ແກ່ນດຳ. ເຫັດເຜາະໜັງຕົວນີ້ ເຫັດເຜາະໜັງພີ່ນ້ອງ ເຫັດເຜາະໜັງ. ເອົາ ນັ່ງກໍນັ່ງຫັ້ນ ບໍ່ຕ້ອງນອນ. ເຫັດເຜາະໜັງ ບໍ່ແມ່ນເຫັດເຜາະນອນເນາະ. ເປັນເຮົາຄອຍເຫັນຄອຍເບິ່ງເນາະ ເຮົາກໍຄອຍຈິ້ມ. ອັນນີ້ບ່າວມຸກຖືມີດມື້ນີ້ກໍປະມານນີ້ ໂຊກ. ເປັນຕາພັງເປັນຕາຢ້ານພີ່ນ້ອງ. ໂອ້ ຢູ່ຫັ້ນບໍ່? ຕົວບ່ອນເຮົາເກັບປີກາຍຢູ່ຫັ້ນແຫຼະ. ເບິ່ງ ບ່າວວົງເພິ່ນສະເດີດ ເພິ່ນວ່າຊິແມ່ນເຫັນຫຼາຍບໍ່? ຫຼາຍອີ່ຫຼີພີ່ນ້ອງ ຫຼາຍອີ່ຫຼີບໍ່? ໂອ້ ຫຼາຍໆໆ ນີ້ ພີ້ ຂາວອວະປວະພີ່ນ້ອງເອີຍ. ພີ້ ຢ່າປາກແຮງ ເຈົ້າໜ້າທີ່ຊິໄດ້ຍິນ. ເກັບ ເກັບ ບ່ອນນີ້ແຫຼະ ບ່າວໂມກເກັບປີກາຍນີ້. ປີນີ້ແຕ່ວ່າ ໂອ້ ເຄັດລັບປີນີ້ບ່າວໂມກບໍ່ທັນບອກໃຜເດີ ແຕ່ວ່າບ່າວໂມກກັບບ່າວວົງຊິມາເກັບກ່ອນນະ. ນອກຈາກເກັບແລ້ວ ເຮົາຊິໄດ້ບອກເພິ່ນເນາະ. ໂອ້ ອ້າວ ຖ້າເບິ່ງຈັກໜ້ອຍ ບ່າວໂມກຊິສະຫຼຸບເບິ່ງໄດ້ຫຼາຍຫຼືໜ້ອຍເດີ. ໂອ້ ຈະເບິ່ງພີ່ນ້ອງ. ເຮີ້ຍໆໆ ຮະ ຫາງອີ່ຫຍັງອັນນີ້? ໃສ ຫາງງູສິງບໍ່? ເບິ່ງຄັກໆຕິວະ. ໃສ ນີ້ໆ ດຳໆ ພຸ້ນນີ້ ຫັ້ນເດ້ ຫາງງູສິງບໍ່? ຫັ້ນເດ້ ຈັງຫວະແລ້ວເວີຍ ໂອ້ ຫາງງູບໍ່? ເບິ່ງກະປ້ອມ ພີ່ນ້ອງ ໂອ້ໂຫ ເຫັດເຜາະ ພຸ້ນ ຢູ່ລຸ່ມພຸ້ນ ພຸ້ນ ຢູ່ງ່າໄມ້ ຫຼາຍໆ ພຸ້ນ ພີ່ນ້ອງ ໂອ້ຍ ລົງເບິ່ງ ເບິ່ງແງ່ເບິ່ງງູໂຕນີ້ເລີຍ ເບິ່ງງູ ໄປໆ ໂທ້ ທົນຄົມ ງູນີ້ເຮັດຈັ່ງໃດຊັ້ນ? ໂດດນ້ຳເລີຍ ໂດດນ້ຳ ຄຸບມັນ ແນວກິນເລີຍ ໄດ້ເທົ່າໃດເບິ່ງ? ນີ້ ໄດ້ຢູ່ ເດ້ ຜົນງານມື້ນີ້ ປະມານໂລກວ່າບໍ່? 2 ໂລ 2 ໂລປະມານ ໂອ້ ມື້ນີ້ ພາບບັນຍາກາດເດ້ ເດ້ ໄດ້ປະມານ 2 ໂລເນາະ ໄດ້ຜົນງານມື້ນີ້ ເກັບເຫັດເຜາະ ບັດນີ້ຕໍ່ຈັກໜ້ອຍຊິສີດເບັດນຳນີ້ ຖືເບັດປະມານຢູ່ສາມຫຼັງ ສີ່ຫຼັງ ໂຊກໝານ ເອີ ປະມານ ພາບບັນຍາກາດຄືຫຼາຍຄົນເຫັນນັ້ນ ມັນເປັນປ່າໄມ້ ໄມ້ລະລອຍບໍ່ນີ້? ໄມ້ອີ່ຫຍັງເຂົາເອີ້ນ? ໄມ້ຈິກໄມ້ຮັງ ເຫັນບໍ່? ໄມ້ອັນນັ້ນ ໄມ້ເປາະ ແຖວຫ້ວຍລຳພັນເດີ ດຽວຫ້ວຍລຳພັນ.